ສະບາຍດີທຸກຄົນເນາະ, ຕອນນີ້ສະບາພາທຸກຄົນມາຊົມການຟ້ອນ ເປັນການສະແດງຮັບໃຊ້ງານ ຫຼືວ່າງານສະເຫຼີມສະຫຼອງສາມວັນປະຫວັດສາດ. ໃນນັ້ນກະຊິມີວັນສ້າງຕັ້ງພັກເນາະ, ວັນເກີດປະທານໄກສອນ ແລະກະວັນຊາດທີ 2 ທັນວາເນາະພີ່ນ້ອງ. ຖືວ່າພວກເຮົາໄດ້ມີການຈັດງານສະເຫຼີມສະຫຼອງຂຶ້ນ ແລະກະພາກັນເຮັດກິດຈະກຳເນາະ ສະແດງສິລະປະວັນນະຄະດີໃຫ້ທຸກຄົນໄດ້ຮັບຊົມກັນ. ຢູ່ໃນນັ້ນກະມີທັງດົນຕີພື້ນບ້ານເນາະ ແລ້ວກະມີແຄນ, ແຄນກະມີຢູ່ 100 ດວງ ແລ້ວກະບົດຟ້ອນ ໂດຍທີ່ວ່ານັກຟ້ອນຂອງເຮົາຈຳນວນ 3000 ຄົນ ຫຼືວ່າ 1500 ຄູ່ເນາະ ຖ້າເວົ້າເລື່ອງອັນລຳວົງລາວ ລຳສີ່ຈັງຫວະພີ່ນ້ອງ. ຕໍ່ຈາກລຳສີ່ຈັງຫວະແລ້ວ ເຮົາກະຊິໄດ້ຮັບຊົມການຟ້ອນລຳວົງລາວມາດຕະຖານເນາະ, ແຕ່ວ່າກ່ອນໜ້ານີ້ແມ່ນໄດ້ມີການເປົ່າແຄນ ຮ້ອງເພງ ສະແດງໃນງານສາມວັນປະຫວັດສາດ ຢູ່ທີ່ສະໜາມກິລາຫຼັກ 4 ຫຼືວ່ານະຄອນໄກສອນພົມວິຫານ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ໄປຕິດຕາມຮັບຊົມນຳກັນເລີຍເດີ. ນີ້ເນາະພີ່ນ້ອງ ແບບວ່າຈຳນວນຄົນບັກຫຼາຍໆນີ້ເນາະ ເຄີຍເຫັນຢູ່ໃສບໍ່ເນາະ? ເຄີຍເຫັນມາກ່ອນບໍ່ເນາະ? ຈຳນວນຄົນຂອງເຮົາແມ່ນ 3000 ກວ່າຄົນເດີທຸກຄົນເດີ ປະມານເອົາເນາະ 3000 ແລ້ວກະຊິມີທີມງານຂອງ ສວພ ຕື່ມເນາະ. ສະເພາະຄົນຢູ່ໃນສະໜາມຟ້ອນລຳວົງລາວມາດຕະຖານແມ່ນມີ 3000 ແລ້ວກະລວມທັງສິນລະປິນ ລວມທັງນັກສະແດງຕ່າງໆ ແມ່ນງານນີ້ແມ່ນປະມານ 3000 ກວ່າຄົນທີ່ວ່າມາສະແດງເນາະ. ແຕ່ວ່າລຳວົງລາວມາດຕະຖານຂອງເຮົານີ້ບໍ່ເຄີຍຟ້ອນມາກ່ອນເລີຍວ່າຈຳນວນຄົນຫຼາຍແບບນີ້ເນາະທຸກຄົນເນາະ. ອັນນີ້ແມ່ນສະແດງເຖິງຄວາມສາມັກຄີຂອງຊາວລາວ ຫຼືວ່າເວົ້າສະເພາະກະແມ່ນຊາວສະຫວັນນະເຂດເດີພີ່ນ້ອງເນາະ. ໄປຮັບຊົມນຳກັນເນາະ. ຕອນນີ້ແມ່ນພວກເຮົາໄດ້ພາກັນເຂົ້າແຖວເຂົ້າສະໜາມແລ້ວ. ຕໍ່ຈາກນັ້ນກະແມ່ນມີການຟ້ອນລຳສີ່ຈັງຫວະເນາະ, ລຳສີ່ຈັງຫວະປະຈຳແຂວງສະຫວັນນະເຂດຂອງເຮົາເດີເນາະ. ມີລຳຄອນສະຫວັນ, ບ້ານຊອກ, ຜູ້ໄທ ແລ້ວກະລຳຕັງຫວາຍ. ຕໍ່ຈາກນັ້ນກະແມ່ນ ໄດ້ພາກັນເຕັ້ນບັດສະຫຼົບ ແລ້ວກະເຕັ້ນຈັງຫວະປາຄໍ່ໃຫຍ່, ແຕ່ວ່າບົດເພງປະກອບແມ່ນເຊີນທ່ຽວແດນສະຫວັນເນາະທຸກຄົນ. ຫຼັງຈາກນັ້ນເຮົາກະໄດ້ພາກັນຟ້ອນລຳວົງລາວມາດຕະຖານ ເປັນລຳວົງແບບລາວໆເຮົາເນາະ ຈຳນວນ 1500 ຄູ່ທຸກຄົນ. ຖືວ່າຫຼາຍແຮງເນາະ ຄົນທີ່ວ່າເຮົາບໍ່ເຄີຍເຫັນຈັກເທື່ອທີ່ວ່າຟ້ອນອັນຈຳນວນຫຼາຍແບບນີ້ເນາະ. ຖືວ່າຊົມເຊີຍທຸກຄົນທີ່ເອົາໃຈໃສ່ສາມັກຄີກັນເດີພີ່ນ້ອງ. ບັນດາທ່ານແຂກທີ່ມີກຽດ, ໂອກາດຕໍ່ໄປນີ້ ບັນດາທ່ານນັ້ນຈະໄດ້ຮັບຊົມລຳວົງມາດຕະຖານໃນສາມບົດເພງ ສະຫວັນສັນຍາໃຈ ຮ້ອງໂດຍ ມຸກດາວັນ ສັນຕິພອນ, ຕໍ່ດ້ວຍຜົນງານເພງລວມເຜົ່າຊາວສະຫວັນ ຂວັນຄືນສະຫວັນ ແລະ ເຜົ່າລາວເອີຍ. Ladies and gentlemen, the following is a Lao Lamvong dance in three parts under the theme Savan, a promise to our hearts, followed by the people of Savannakhet, remembering Savan and Lao ethnic people. ະທຸກຄົນ. ອັນນັ້ນກໍຊິເປັນການຟ້ອນລຳວົງລາວມາດຕະຖານ ພ້ອມກັບລຳສີ່ຈັງຫວະເດີ ຂອງປະຊາຊົນຊາວແຂວງສະຫວັນນະເຂດເນາະ. ໂອເຄ ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ກ່ອນເດີ. ບາຍບາຍ.